ດີ ເລືອກຕົວແທນຂອງເຮົາເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຢູ່ໃນທ່າມກາງບັນຍາກາດທີ່ເຕັມໄປດ້ວຍຄວາມຮັບຜິດຊອບສູງຂອງຄະນະຮັບຜິດຊອບການເລືອກຕັ້ງຂັ້ນສູນກາງ ແລະ ທ້ອງຖິ່ນ. ເຈົ້າ, ແມ່ນແລ້ວ, ການເລືອກຕັ້ງດັ່ງກ່າວຈະໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 22 ກຸມພາ 2026 ນີ້ ແລະ ພົບກັນໃນໄລຍະທຳອິດຂອງທາງລາຍການ ຈະນຳສະເໜີລາຍຊື່ຜູ້ສະໝັກເລືອກຕັ້ງເຂດ 1 ນະຄອນຫຼວງວຽງຈັນ ມີຜູ້ລົງເລືອກຕັ້ງ 25 ທ່ານຄື ນຳເບີ 1 ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດຊຸດທີ 9. ເຈົ້າ, ນຳເບີ 2 ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ນຳເບີ 3 ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ ກຳມະການປະຈຳພັກນະຄອນຫຼວງ ເລຂາໜ່ວຍພັກຮາກຖານ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະທານຄະນະບໍລິຫານງານສະຫະພັນກິລາໝາກເສິກນະຄອນຫຼວງ. ນຳເບີ 4 ທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ນຳເບີ 5 ທ່ານນາງ ວິໄສ ສິດທິລາດ ກຳມະການໜ່ວຍພັກຮາກຖານ ຮອງປະທານກຳມາທິການແຜນການການເງິນ ແລະ ການກວດສອບສະພາແຫ່ງຊາດ. ນຳເບີ 6 ທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ກຳມະການໜ່ວຍພັກຮາກຖານ ກຳມາທິການວຽກງານສະມາຊິກສະພາແຫ່ງຊາດ ປະທານກວດກາໜ່ວຍພັກ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ ປະທານສະຫະພັນກຳມະບານສະພາແຫ່ງຊາດ. ນຳເບີ 7 ທ່ານນາງ ດາລານີ ພົມມະວົງສາ ກຳມະການປະຈຳພັກກະຊວງ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ນຳເບີ 8 ທ່ານ ວິແກ້ວ ບຸບຜາວັນ ກຳມະການປະຈຳພັກ ປະທານກວດກາພັກ ຮອງລັດຖະມົນຕີ ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ນຳເບີ 9 ທ່ານປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຄະນະປະຈຳພັກກະຊວງ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. ນຳເບີ 10 ທ່ານ ນັກຄະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ ເລຂາພັກໜ່ວຍຮາກຖານສະພາປະຊາຊົນ ຄະນະປະຈຳສະພາປະຊາຊົນ ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ. ນຳເບີ 11 ທ່ານນາງ ສົມພຽນ ວົງໄຊ ກຳມະການໜ່ວຍພັກ ຄະນະປະຈຳສະພາປະຊາຊົນ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ. ນຳເບີ 12 ທ່ານ ສາລະພິດ ສຸນວໍລະວົງ ກຳມະການພັກນະຄອນຫຼວງວຽງຈັນ ເລຂາຄະນະພັກຮາກຖານ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ນຳເບີ 13 ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ສະມາຊິກສະພາແຫ່ງຊາດຊຸດທີ 9. ເຈົ້າ, ສ່ວນນຳເບີທີ 14 ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ ເລຂາຄະນະພັກຮາກຖານ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ນຳເບີ 15 ທ່ານ ສີວຽງທອງ ສໍພາບມີໄຊ ກຳມະການພັກນະຄອນຫຼວງວຽງຈັນ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. ນຳເບີ 16 ທ່ານປະລິນຍາເອກ ໄພທູນ ທ່ຽງລະໄມ ກຳມະການຄະນະພັກກະຊວງ ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ. ນຳເບີ 17 ທ່ານນາງ ກັນທິນາ ປ້ານອິນຫວນ ກຳມະການໜ່ວຍພັກຮາກຖານ ຮອງປະທານກວດກາໜ່ວຍພັກຮາກຖານ ກຳມາທິການຍຸຕິທຳ ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດ. ນຳເບີ 18 ທ່ານ ສົມບັດ ຈັນທະມາດ ກຳມະການໜ່ວຍພັກ ຄະນະປະຈຳສະພາ ປະທານຄະນະກຳມະການເສດຖະກິດແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ. ນຳເບີ 19 ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າສະພາປະຊາຊົນນະຄອນຫຼວງວຽງຈັນ. ນຳເບີ 20 ທ່ານ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ ຜູ້ພິພາກສາຊັ້ນສີ່ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ. ນຳເບີ 21 ທ່ານ ພັນໂທ ນາດ ເທບພະວົງ ຄະນະພັກກອງບັນຊາການທະຫານນະຄອນຫຼວງວຽງຈັນ, ຮອງຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ຫົວໜ້າຫ້ອງການພະລາທິການກອງບັນຊາການທະຫານນະຄອນຫຼວງວຽງຈັນ. ນຳເບີ 22 ທ່ານ ນາງ ບົວລະພັນ ພີລະສັກ ຮອງປະທານຄະນະກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນ. ນຳເບີ 23 ທ່ານ ນາງ ຈຳປາທອງ ທະລົງແສງຈັນ ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງ. ນຳເບີ 24 ທ່ານ ປະສາດໄຊ ພິລາພັນເດດ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີສີ່. ນຳເບີ 25 ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ລົງສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີໜຶ່ງ ນະຄອນຫຼວງວຽງຈັນ ທີ່ທາງລາຍການໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ. ຕໍ່ໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີຫ້າ ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີຫ້າ ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມລາຍຊື່ຂອງຜູ້ສະໝັກເລືອກຕັ້ງເຂດທີສອງ ແຂວງຜົ້ງສາລີ ທີ່ທາງລາຍການຈະໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ນຳເບີໜຶ່ງ ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ ເລຂາຄະນະພັກແຂວງຜົ້ງສາລີ. ນຳເບີສອງ ທ່ານ ພົນຈັດຕະວາ ສຸລິພອນ ຄຳພະຈັນ ຄະນະພັກ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ນຳເບີສາມ ທ່ານ ສົມຈິດ ຮັບລະກອນ ກຳມະການປະຈຳພັກແຂວງ ຮອງປະທານສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີເກົ້າ. ນຳເບີສີ່ ທ່ານ ຈິດຕະພອນ ເມກດາລາ ກຳມະການພັກແຂວງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ. ນຳເບີຫ້າ ທ່ານ ປະລິນຍາເອກ ກໍລະກັນ ພົມມະວົງ ສະມາຊິກສະພາແຫ່ງຊາດ ປະຈຳການກຳມາທິການວັດທະນະທຳສັງຄົມສະພາແຫ່ງຊາດ ສະມາຊິກສະພາແຫ່ງຊາດຊຸດທີເກົ້າ. ນຳເບີຫົກ ທ່ານ ນາງ ຈັນມະນີ ດວງຜາສຸກ ປະທານກຳມາທິການເສດຖະກິດ, ແຜນການ ແລະ ການເງິນ ສະມາຊິກສະພາແຫ່ງຊາດຊຸດທີເກົ້າ. ນຳເບີເຈັດ ທ່ານ ຄຳພັນ ຄຸນສົມບັດ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີສີ່. ນຳເບີແປດ ທ່ານ ອິກ ເພັງສະໝຸດ ປະທານສານປະຊາຊົນແຂວງ. ນຳເບີເກົ້າ ທ່ານ ນາງ ຈັນສະໝອນ ສຸລິວັນ ຮອງປະທານສະຫະພັນແມ່ຍິງແຂວງ. ນຳເບີ 10 ທ່ານ ພັນໂທ ບຸນເພັງ ແສງສຸລີ ຮອງກອງບັນຊາການທະຫານແຂວງ. ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີໜຶ່ງ ນະຄອນຫຼວງວຽງຈັນ 25 ທ່ານ. ແລະ ເຂດ 2 ແຂວງຜົ້ງສາລີ 10 ທ່ານ ທີ່ທາງລາຍການໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຈົ້າ, ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. ເປີດໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ເລືອກເອົາຄົນດີ ມີສຸກໃຫ້ປວງປະຊາ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງ